ສະບາຍດີເພື່ອນໆທຸກໆຄົນເນາະ, ມື້ນີ້ເຮົາຈະມາພາຮູ້ຈັກກັບໂຄງການ 400 ແລະ 800 ລ້ານເນາະ. ມື້ນີ້ກໍຄືວັນພຸດນັ້ນເອງເນາະ, ເຮົາຈະມາພາມາເອົາເງິນ 30,000 ກີບຟຣີໆເນາະ, ພຽງແຕ່ເຮົາສະໝັກ ແລະກະລົງທະບຽນ ກໍຈະໄດ້ຮັບທັນທີ 30 ຄະແນນ ຫຼືວ່າ 30,000 ກີບນັ້ນເອງ. ແອັບນີ້ມີຊື່ວ່າແອັບສ້າງຄຳນັ້ນເອງ. ໃຜທີ່ວ່າຢາກໄດ້ເງິນຟຣີ ແລະກະຢາກມີເງິນຊື້ເລກຟຣີໆ ຢ່າລືມຢ່າພາດເນາະ, ແອັບນີ້ສາມາດໄປດາວໂຫຼດໄດ້ ສາມາດໂຫຼດໄດ້ທັງ Android ແລະກະ iOS. ຫຼັງຈາກທີ່ທຸກຄົນດາວໂຫຼດມາເປັນທີ່ຮຽບຮ້ອຍແລ້ວເນາະ, ເຮົາກະຈະມາລົງທະບຽນຢູ່ໜ້ານີ້ເນາະ. ໃຫ້ເຮົາຄລິກເຂົ້າມາຢູ່ທີ່ໜ້ານີ້ເນາະ. ຫຼັງຈາກທີ່ເຮົາດາວໂຫຼດມາຮຽບຮ້ອຍແລ້ວ, ຫຼັງຈາກນັ້ນກະໃຫ້ເຮົານີ້ ຊ່ອງແລກເນາະ, ໃຫ້ເຮົານີ້ປ້ອນໝາຍເລກໂທລະສັບທີ່ເຮົາຈະໃຊ້ລົງທະບຽນເນາະ, ໃຫ້ເຮົາປ້ອນໃສ່ໂຕນີ້. ຖັດມາໂຕທີສອງ ກະໃຫ້ເຮົານີ້ໃສ່ເລກແນະນຳຢູ່ດ້ານລຸ່ມນີ້ເນາະ. ຖ້າເຮົາບໍ່ມີ ກະສາມາດເອົາເລກແນະນຳໂຕນີ້ນີ້ໃສ່ເຂົ້າໄປໄດ້ເລີຍ ຫຼືວ່າເລກແນະນຳຢູ່ໃຕ້ຄລິບນັ້ນເອງເນາະ, ສາມາດເອົາໃສ່ໂຕນີ້. ຫຼັງຈາກນັ້ນກໍກົດເຂົ້າສູ່ລະບົບໄດ້ເລີຍ. ຫຼັງຈາກນັ້ນມັນກໍຈະສົ່ງລະຫັດ OTP ມາທາງເບີທີ່ເຮົາໄດ້ປ້ອນລົງທະບຽນນັ້ນເນາະ. ເຮົາຈະເອົາລະຫັດໂຕນັ້ນເອົາມາປ້ອນໃສ່ໂຕນີ້. ຫຼັງຈາກນັ້ນມັນກໍຈະເຂົ້າມາທີ່ລະຫັດພິນ, ກໍໃຫ້ເຮົານີ້ຕັ້ງລະຫັດພິນ ເອີ້ນວ່າລະຫັດພິນເຂົ້າສູ່ລະບົບ ຫຼືລະຫັດພິນໃຊ້ໃນການຖອນເງິນກໍໄດ້ເນາະ. ແລ້ວເຮົາກໍຈະປ້ອນໂຕນີ້ຕາມແຕ່ເຮົາຢາກຈະຕັ້ງ, ເຮົາຈະຕັ້ງແນວໃດເຮົາກໍຕັ້ງໄປເລີຍເນາະ, ໃສ່ສອງເທື່ອເນາະ, ຢືນຢັນສອງເທື່ອ. ຫຼັງຈາກນັ້ນກໍຈະເຂົ້າມາທີ່ໜ້າໂຕນີ້ເລີຍ. ເຮົາເຂົ້າມາຮອດຢູ່ທີ່ໜ້ານີ້ແລ້ວ, ໃຫ້ເຮົາສັງເກດໄປຢູ່ທີ່ດ້ານເທິງເນາະ, ມັນຈະມີຄະແນນໃຫ້ເຮົາຢູ່ທີ່ 30 ຄະແນນ, ມັນເອີ້ນວ່າຄະແນນສະສົມ. ຊຶ່ງຄະແນນໂຕນີ້ສາມາດໃຊ້ໄດ້ພຽງແຕ່ 2 ມື້ເທົ່ານັ້ນ ຫຼືພາຍໃນ 48 ຊົ່ວໂມງເນາະ. ແລ້ວກໍຊິມີສິດໝູນວົງລໍ້ສູນ, ຊຶ່ງສິດໝູນວົງລໍ້ນີ້ມັນຍັງເປັນສູນ. ເຊິ່ງໃນການໝູນວົງລໍ້ເນາະ, ຕາມທີ່ກົດກະຕິການີ້ເຂົາບອກວ່າ ໃຫ້ເຮົານີ້ເຂົ້າແອັບທຸກໆວັນຫວຍອອກຂອງລາວເຮົານີ້ເນາະ, ກໍຄືວັນຈັນ ພຸດ ສຸກ ໃນສາມມື້ນີ້. ມື້ໃດຫວຍອອກມື້ໃດໃຫ້ເຮົາເຂົ້າມາໝ່ອງນີ້, ມັນຈະມີສິດໝູນວົງລໍ້. ຊຶ່ງໃນການຈະໝູນວົງລໍ້ໄດ້ນັ້ນ ກໍຕ້ອງມີຍອດຊື້ຢ່າງຕ່ຳ 30,000 ກີບໃນງວດກ່ອນໜ້ານີ້. ນັ້ນກໍແປວ່າ ກ່ອນທີ່ງວດໜ້າເຮົາຈະໄປໝູນວົງລໍ້, ງວດນີ້ເຮົາຕ້ອງຊື້ກ່ອນ 30,000 ກີບ, ຊຶ່ງຈະຊື້ເປັນເງິນຈິງເຮົາເນາະ, ບໍ່ແມ່ນເງິນທີ່ວ່າໄດ້ຈາກພອຍ ຊຶ່ງແອັບນີ້ໃຫ້ມາ. ເຮົາຊື້ຄົບ 30 ແລ້ວເນາະ, ມັນຈະມີໃຫ້ເຮົາມີສິດໝູນວົງລໍ້ໃນຮອບຕໍ່ໄປເນາະ, ກໍຄືຢູ່ໜຶ່ງຄັ້ງ. ໃນການໝູນວົງລໍ້ນີ້ ເຮົາຈະໄດ້ຮັບເງິນທີ່ວ່າເຮົາໝູນໄດ້ເນາະ, ກໍມີຕັ້ງແຕ່ 5,000 10,000 30,000 ຈົນຮອດ 5 ລ້ານກີບນັ້ນເອງເນາະ. ສຳລັບຄົນທີ່ມັກຊື້ເລກກໍສາມາດຊື້ຜ່ານແອັບນີ້ໄດ້ເນາະ, ເພາະວ່າເຮົາຈະໄດ້ທັງໝູນວົງລໍ້ ແລະກໍໄດ້ທັງເງິນ. ນອກນີ້ເນາະ ກໍຊິມີເປີເຊັນໃນການແນະນຳໝູ່, ເປີເຊັນການແນະນຳ. ເງື່ອນໄຂ ຖ້າຫາກວ່າເຮົາຊື້ເລກເອງ ເຮົາຈະໄດ້ຮັບສ່ວນຫຼຸດທັນທີ 10 ເປີເຊັນ. ນັ້ນກໍແປວ່າເຮົາຊື້ 1,000 ກີບ ເຮົາຈະໄດ້ຈ່າຍພຽງແຕ່ 900 ກີບ. ແນະນຳໝູ່ຊັ້ນທີໜຶ່ງ ຮັບທັນທີ 6 ເປີເຊັນ. ເພື່ອນຂອງທ່ານແນະນຳຕໍ່ ທ່ານຈະໄດ້ຮັບອີກ 2 ເປີເຊັນເນາະ, ກໍຄືແປວ່າເຮົາແນະນຳຜູ້ໜຶ່ງ ແລະອີກຜູ້ໜຶ່ງໄປແນະນຳຕໍ່ ເຮົາກໍຈະໄດ້ຮັບ 2 ເປີເຊັນຈາກການຊື້ເລກນັ້ນເອງ. ເປີເຊັນເຮົາສາມາດເບິ່ງຕາມນີ້ໄດ້ເນາະ, ເພື່ອນເຮົາລາຍແລກຈະໄດ້ 6 ເປີເຊັນ, ເພື່ອນທີສອງຈະໄດ້ 2 ເປີເຊັນ ແລ້ວກໍເພື່ອນທີສາມຈະມີລາຍໄດ້ຕາມໆກັນໄປ. ແລະໃນການຖອນລາຍໄດ້ ຖອນໄດ້ທຸກໆວັນເສົາ ຈາກເວລາ 10 ໂມງຫາ 5 ໂມງແລງນັ້ນເອງ, ອາທິດລະໜຶ່ງຄັ້ງ. ຖ້າຫາກວ່າເຮົາບໍ່ຢາກຖອນ ເຮົາກໍສາມາດສະສົມໄວ້ຊື້ເລກຕໍ່ໄປນັ້ນເອງ. ໃນກໍລະນີທີ່ເຮົາມີລາຍໄດ້ແລ້ວ ເຮົາຢາກຈະຖອນເນາະ, ກໍສາມາດຄລິກເຂົ້າມາໝ່ອງນີ້ ແລ້ວຄລິກເຂົ້າໄປໝ່ອງຕິດຕໍ່ໝ່ອງນີ້ ແລ້ວກໍມີທັງ WhatsApp Facebook ທີ່ທາງແອດມິນເຂົາເຈົ້າແປະໄວ້ໃຫ້. ເຮົາສາມາດຕິດຕໍ່ໂຕນີ້ເຂົ້າໄປໄດ້ເນາະ, ຫຼັງຈາກທີ່ວ່າເຮົາມີລາຍໄດ້ ເຮົາຢາກຈະຖອນ. ເຊິ່ງໃນການຖອນກໍບໍ່ຍາກແນ່ນອນເນາະ, ຖ້າວ່າເຮົາມີລາຍໄດ້ຮຽບຮ້ອຍແລ້ວເນາະ. ໂອເຄ, ສຳລັບວິທີການຊື້ເລກເນາະ, ເຮົາກໍມາຊື້ຕາມປົກກະຕິ ຊື້ແບບແອັບທົ່ວໆໄປເນາະ. ຖ້າວ່າເຮົາຢາກຊື້ໂຕນີ້ ຕົວຢ່າງນີ້ ຊື້ 21 ໄປ ຫຼືວ່າ 21 22 ຈັ່ງຊີ້ເນາະ, ເຮົາກໍເພີ່ມເຂົ້າໄປ ເຮົາກໍຊື້ເຂົ້າໄປ. ໃນການຊື້ມັນກໍຊິມີໃຫ້ເຮົານີ້ຊຳລະເນາະ, ຊຳລະເປັນຄະແນນນີ້ ເຫັນບໍ່ໝ່ອງນີ້ ຄະແນນນີ້ ມັນກໍຊິເປີດ BCA1. ເຊິ່ງໃນການເປີດ BCA1 ກໍຄືການເປີດເຂົ້າໄປເພື່ອໃຫ້ເລກບັນຊີເຮົາມັນເຊື່ອມຕໍ່ກັບແພລດຟອມເຂົາເຈົ້າເນາະ, ເຮົາບໍ່ໄດ້ເສຍເງິນຫຍັງດອກນະ. ເວລາເຮົາຖືກ ສົມມຸດວ່ານະ ເຂົາເຈົ້າຈະໂອນເຂົ້າມາຖືກບັນຊີເຮົາເອງນະ. ສຳລັບໂຕຜູ້ໃດຢາກຊຳລະຜ່ານທະນາຄານ ກໍຊິມີສາມທະນາຄານໃຫ້ເນາະ, ກໍຄື BCA1, JDB ແລ້ວກະ LDB ເນາະ. ແລະກະເປີເຊັນການສ່ວນຫຼຸດ ເວລາເຮົາຊື້ເລກ 2,000 ກີບ ເຮົາກໍຈະຫຼຸດມາຢູ່ທີ່ 200 ກີບ ຫຼືວ່າ 10% ນັ້ນເອງ ຈາກການຊື້ເລກເປັນເງິນສ່ວນໂຕນັ້ນເນາະ. ອັນນີ້ກໍຄືວິທີການຊື້ເລກ ຜູ້ໃດມັກກະໄປຊື້ໄດ້. ສຳລັບຄລິບວິດີໂອນີ້ກໍຊິມີປະມານນີ້ເນາະ. ແອັບຊື້ເລກສາຍຟຣີ ແອັບສ້າງຄຳ ຫາກະມີມາເນາະ ໃນ App Store ຫາກະໄປໂຫຼດມາໄດ້ ຫຼືວ່າ Play Store ກໍມີມາດົນແລ້ວນະ. ສຳລັບຄົນທີ່ມັກສ່ຽງໂຊກ ກໍສາມາດໄປດາວໂຫຼດໄດ້ຂອງຟຣີໆເນາະ ບໍ່ເສຍຫາຍ ບໍ່ຖືກເລກ ເຮົາກໍໄດ້ຊື້ເລກ ຢ່າງໜ້ອຍເຮົາກໍບໍ່ໄດ້ເສຍເງິນຕົວຈິງຂອງເຮົາເນາະ. ຖ້າວ່າຖືກໄປກໍຖືວ່າເປັນກຳໄລນັ້ນເອງ. ໂອເຄເນາະ ສຳລັບຄລິບວິດີໂອນີ້ກໍມີພຽງຕົວນີ້ ປະມານນີ້. ຜູ້ໃດມັກກົດໄລ ກົດແຊ ກົດ Subscribe ເນາະ ກົດກະດິ່ງໄວ້ແຈ້ງເຕືອນໄວ້ ຄລິບໜ້າມີຫຍັງອັບເດດເລື້ອຍໆ ຈະລົງຄລິບໃຫ້ທຸກຊົມໄປນຳກັນ. ສຳລັບຄລິບນີ້ຈົບພຽງເທົ່ານີ້ ພົບກັນໃນຄລິບຕໍ່ໄປ. ໂອເຄ ບາຍບາຍ.